ນເຮົານອນແຕ່ກ່ອນນີ້ແຫຼະ ຈຸດເຮົານອນນີ້ແຫຼະ ຍັງຈື່ຢູ່ເນາະ ເຮົາມາສອງເທື່ອ ຍັງຈື່ຢູ່ເນາະ ແມ່ນ ໄປ ຍ່າງໄປທາງນີ້ ເຮົາຍ່າງໄປນີ້ ຖ່າຍຄລິບແຕ່ກ່ອນ ເຮົາຍ່າງໄປນີ້ ຍ່າງໄປພຸ້ນ ໂອ້ ມີແຕ່ຫຍ້າເຕັມຢູ່ນີ້ ນີ້ມະເຂືອເນາະ ໂອ້ ມີມະເຂືອອີກຢູ່ນີ້ ໂອ້ ນີ້ ໄປ ໄປ ເຫັນບໍ່ ຜັກນີ້ ໂອ້ ຄັນໄດ ຍັງມີຮອດຜ້າຫົ່ມຢູ່ໃນເນາະ ມີແລ້ວ ເທິງທົ່ວເທິງຜ້າຫົ່ມຜ້າແຮມນີ້ ໂອ້ ສະພາບຍັງເໝືອນເດີມເລີຍ ຊາກຕຳເຂົ້າຍັງງາມເລີຍທ່ານຜູ້ຊົມເນາະ ຜູ້ໃດເຮັດຮີດແມ່ນຕ້ອງຝັງຫຼັກໄວ້ຂອງຕົວເອງ ແລ້ວກໍເອົາງົວຄວາຍມາຜູກໃນຫຼັກນີ້. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວເນາະ ເຊິ່ງມື້ນີ້ບ່າວແກ້ວໄດ້ເດີນທາງຢູ່ທີ່ໝູ່ບ້ານໃຕ້ກົ້ນເຫວເລິກເນາະ ແຕ່ວ່າມື້ນີ້ບໍ່ໄດ້ຄືເກົ່າແລ້ວທ່ານຜູ້ຊົມ ໂອ້ ແປກເລີຍ ບໍ່ຄືເກົ່າເລີຍມື້ນີ້ ເພາະໝູ່ບ້ານນີ້ ຈາກໝູ່ບ້ານທີ່ພໍ່ແມ່ປະຊາຊົນ ຫຼືວ່າຊາວບ້ານອາໄສເປັນບ່ອນຈຸດຖິ່ນຖານບ້ານເກີດເມືອງນອນເນາະ ທີ່ວ່າເຄີຍອາໄສຢູ່ນີ້ມາຫຼາຍກວ່າ 10 ປີພີ່ນ້ອງເນາະ ຕັ້ງແຕ່ສະໄໝປູ່ຍ່າຕາຍາຍພຸ້ນແຫຼະ ເພິ່ນອາໄສຢູ່ນີ້ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ຫາປູຫາປາ ຫາຢູ່ຫາກິນຕາມທຳມະຊາດ ການໃຊ້ຊີວິດປະຈຳວັນ ນັບຕັ້ງແຕ່ລຸ້ນປູ່ຍ່າຕາຍາຍເນາະ ເພິ່ນອາໄສຢູ່ນີ້ ບ້ານເກີດເມືອງນອນຢູ່ນີ້ ແຕ່ມື້ນີ້ບໍ່ໄດ້ເປັນແບບນັ້ນເລີຍທ່ານຜູ້ຊົມເນາະ ມື້ນີ້ເປັນບ້ານຮ້າງແລ້ວເນາະ ບ່າວແກ້ວໄດ້ມາຮອດມື້ນີ້ເປັນບ້ານຮ້າງແລ້ວ ປ້າ ພີ່ນ້ອງເອີຍເນາະ ເວົ້າແລ້ວຂົນລຸກເລີຍ ເປັນບ້ານຮ້າງ ເຮືອນຫຼັງບັກງາມບັກໃຫຍ່ນີ້ເນາະ ແຕ່ເປັນບ້ານຮ້າງພີ່ນ້ອງ ບ່າວແກ້ວໄດ້ເດີນທາງມາຮອດ ຕອນນີ້ປະມານບ່າຍໂມງໜຶ່ງ 2 ໂມງນີ້ແຫຼະເນາະ ມາຮອດບ້ານນີ້ 90 ຫຼັງຄາພຸ້ນ ແຕ່ເປັນບ້ານຮ້າງພີ່ນ້ອງເນາະ ປ້າ ພີ່ນ້ອງເອີຍ ເດີນທາງມາຮອດ ມາເບິ່ງ ຖືວ່າເສັ້ນທາງລົງມານີ້ກໍໂຫດຂະໜາດ ເພື່ອຊິຍ່າງລົງມາຮອດນີ້ ເປັນກົ້ນເຫວເລິກ ຢູ່ໃນຕົ້ນ ໃຕ້ກົ້ນເຫວເລີຍ ຕິດກັບແຄມເຊລະມັງ ໃນເມື່ອກ່ອນເນາະ ບ່າວແກ້ວໄດ້ມາຖ່າຍ ຜູ້ຄົນອາໄສມາກມາຍເລີຍຢູ່ນີ້ເນາະ ຍາມເຊົ້າຕັກນ້ຳຕຳເຂົ້າ ສຽງຕຸ້ມຕຳຕຸ້ມຕຳ ຕອນນີ້ງຽບສະຫງົບ ກາຍເປັນບ້ານຮ້າງເນາະ ໄປ ຊິເປັນແນວໃດ ໄປຕິດຕາມຮັບຊົມນຳກັນເນາະ ວ່າຊິເປັນແນວໃດໃນເລື່ອງລາວຕໍ່ໄປພີ່ນ້ອງ ໄປ. ໂອ້ ເອົາຖົງປະຢູ່ຫັ້ນ ອັນນີ້ແມ່ນເຮືອນເຈົ້າເດ້ນີ້ເນາະ ເຮົາຂຶ້ນໄປໄດ້ບໍ່? ຂຶ້ນໄປໄດ້ບໍ່? Lai la hi soh tu ngi ka dai soh nai pun gia. Ai soh tu mai. Được à? ໄປພີ່ນ້ອງ ຂຶ້ນໄປ ໄປເບິ່ງຢູ່ເທິງເນາະ ເທິງເຮືອນ ສະພາບເທິງເຮືອນເປັນແນວໃດ ຖືວ່າຈັກປີແລ້ວນີ້ ບ້ານຮ້າງນີ້ອ້າຍ ຈັກປີແລ້ວນີ້ ປະນີ້ 2 ປີ 2 ປີແລ້ວເນາະ 2-3 ປີແລ້ວບໍ່ ຫຼືວ່າ 2 ປີ ປີນີ້ ໂອ້ ປີນີ້ຍ້າຍພຸ້ນ ໂອ້ ຫຼັງຄານີ້ໄປແລ້ວເດ້ ໄປແລ້ວ ສອງແຜ່ນ ສອງແຜ່ນແລ້ວໄປ ປ້າ ບໍ່ໄດ້ຢູ່ 2 ປີພີ່ນ້ອງ ນີ້ແຕ່ກ່ອນເນາະ ແຕ່ກ່ອນທີມງານເຮົາມານອນຢູ່ນີ້ ເຮືອນເພິ່ນນີ້ແຫຼະນີ້ ນີ້ແຫຼະບ່ອນເຮົານອນແຕ່ກ່ອນນີ້ແຫຼະ ຈຸດເຮົານອນນີ້ແຫຼະ ຍັງຈື່ຢູ່ເນາະ ເຮົາມາສອງເທື່ອ ຍັງຈື່ຢູ່ເນາະ ແມ່ນ ສອງເທື່ອມານອນນີ້ນີ້ ແມ່ນ ຈະມີດອກໄຟຢູ່ນີ້ ຍັບໆໆໆ ໃສ່ດອກດິນລະໂມນະເນາະ ໃສ່ໄດເນາະ ໃສ່ໄດເອົາ ຍັບໆໆ ຢູ່ນີ້ນີ້ ສາດກໍມີ ເຮົາມານັ່ງລົມຢູ່ນີ້ ນີ້ ຈຸດເຮົາກິນເຂົ້ານີ້ນີ້ ຈຸດບ່ອນກິນເຂົ້ານີ້ຢູ່ນີ້ເນາະ ນີ້ສະພາບ ສະພາບດັ່ງເດີມເລີຍ ສະພາບກໍຍັງເນາະ ນີ້ອາຈານ ຈຸດເຮົານອນຢູ່ນີ້ເດ້ ເຮົາມາຢູ່ນີ້ແຫຼະ ຈຸດເຮົານອນ ຍັງບາງຢູ່ ບໍ່ເຫິງດອກ ບໍ່ເຫິງດອກ ລະຫວ່າງ 5-6 ມື້ກໍແລ້ວ ເຮົາມ້າງ ໂອ້ ມ້າງນີ້ເນາະ ໂອ້ ສະພາບກໍຍັງເນາະ ເບິ່ງສະພາບກ່ອນເນາະ ອາກາດ ຍັງໜາແໜ້ນຢູ່ເນາະ ຍັງພວກຈະບໍ່ກິນ ເອົາແມງຊະລຸກ ໂອ້ ເສຍດາຍເລີຍເຮົາ ມີແຜນວ່າຊິມ້າງ ແບບນີ້ ປັດຈຸບັນ ມີແຜນວ່າຊິມ້າງ 50-60 ລ້ານເນາະ ກວ່າ ແມ່ນ ປະມານພຸ້ນແຫຼະ ໄມ້ແມັດໜຶ່ງ 20 ພັນ ໂອ້ ເສົາກໍຍັງງາມຢູ່ເນາະ ເສົາກໍ ເສົາກໍຍັງງາມ ນີ້ເຈົ້າຂອງເຮືອນເນາະ ບໍ່ ສົມມຸດວ່າມື້ໜ້ານີ້ຢາກໃຫ້ເຈົ້າພາມານອນຢູ່ເຮືອນເຈົ້າ ໄດ້ ຍັງນອນໄດ້ບໍ່? ໄດ້ ໂອ້ໂຫ ບໍ່ໄດ້ຄະລຳເນາະ ຄະລຳອີ່ຫຍັງ ອີ່ຫຍັງ ໂອ້ ຢາກມາສຳຜັດເດ້ ຕ້ອງມີ EP ຕໍ່ໄປແລ້ວຈັດ ຫາກິນຫາຢາກ ຕ້ອງມີ EP ຕໍ່ໄປແລ້ວ ໂອ້ ໄປຫາຢູ່ຫາກິນ ເອົາມາເຮັດກິນຢູ່ເຮືອນຄືເກົ່າ ກິນຢູ່ເຮືອນ ເອົາມື້ໜ້າຊິມີໂອກາດຊິ ຫາໂອກາດມານອນໃນ ຖ້າພວກອາຈານແລ້ວມາແກ້ສັງກະສີເນາະ ມາຊ່ວຍ. ໄດ້ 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 ມຶງມາແລ້ວມາ. ບໍ່ແມ່ນມາເລີຍນີ້. ມາເຕາະຕື່ມເນາະ. ສັງກະສີໃຫ້ຊ່ອງແພດໄດ້ເນາະ ແກ້ໄຂ. 2 ປີ ບັດເຮົາເມືອນອນນີ້ຝົນຕົກ ຢ້ານມາປຽກຄືເກົ່າ. ມາແຕ່ກ່ອນນີ້ແຫຼະຈຸດເຮົາ ໄມ້ຕົວນີ້ເປື່ອຍ. ຊິໃຫ້ເບິ່ງເນາະ ນີ້ຈຸດນອນພີ່ນ້ອງເນາະ ຈຸດບ່ອນເຮົານອນນີ້ ເຮົາຍັງຈື່ຢູ່ເດ້ນີ້ເດ້ ມາສອງເທື່ອເດ້. ຈຸດໃດ ດັງເລີຍບໍ່ໄຜ? ອັນນີ້ໄປເຮືອນຄົວວ່ານີ້ ທາງໄປເຮືອນຄົວຕົວນີ້. ໂອ້ ທາງເຮືອນຄົວ ໄປ ອັນນີ້ ປະ ນີ້ທາງໄປເຮືອນຄົວ. ໂອ້ ຫ້ອງກໍຍັງດີເບິດເນາະ ທຸກຫ້ອງເນາະ ຄັກອີ່ຫຼີ. ນີ້ເປີດລົງເຮືອນຄົວແລ້ວບັດນີ້. ເອົາ ນີ້ເຮືອນຄົວ. ໂອ້ ບໍ່ມີແນວຕໍ່ນີ້ເນາະ. ນີ້ແຫຼະເຮືອນຄົວ. ໂອ້ ເຮືອນຄົວນີ້ໄປແລ້ວເນາະ. ລາງວັນລາງໄປຄືກັນ. ນີ້ເຮືອນຄົວເພິ່ນ. ແຜນມື້ໃດຊິມ້າງນີ້ ແຜນ ປີໃດຊິມ້າງອອກນີ້? ສູງສຸດກໍ 2 ປີພຸ້ນແຫຼະ. ໂອ້ ຖ້າອີກ 2 ປີແລ້ວມ້າງ. ຄັນປະແບບນີ້ມັນຫຍ້າກໍຮົກນີ້. ນີ້ຫ້ອງ ນີ້ຫ້ອງເກົ່າ. ສຳຫຼວດບ້ານຮ້າງທ່ານຜູ້ຊົມເນາະ. ໄປ ເຮົາຊິລົງຕາລາງເນາະ ເບິ່ງໃນກາງບ້ານອີກ. ເຮົາລົງຮອດຕາລາງແລ້ວ ເຮົາຊິໄປສຳຫຼວດເບິ່ງເນາະ ໃນອ້ອມໆໝູ່ບ້ານນີ້ແຫຼະ ໄປເບິ່ງນຳກັນ. ໂອ້ ຫຍ້າຂຶ້ນເລີຍພີ່ນ້ອງເອີຍເນາະ. ໂອ້ຍ ຄັນທ່ານຜູ້ຊົມມາເຫັນຄລິບກ່ອນໆເນາະ ຄລິບເຮົາມາກ່ອນໆ ຄົນສະໜັ່ນເລີຍຢູ່ນີ້ ເຂົາເຈົ້າຕັກນ້ຳຕຳເຂົ້າຍາມເຊົ້າໆເນາະ. ແຕ່ຕອນນີ້ເຫງົາ ເຫງົາສະຫງົບທ່ານຜູ້ຊົມເນາະ ງຽບຫາຍເລີຍຕອນນີ້. ໂອ້ ງຽບເລີຍດຽວນີ້ນີ້ ເຫັນບໍ່ທ່ານຜູ້ຊົມ? ກາງບ້ານມີແຕ່ຫຍ້າບັດນີ້. ນີ້ຄົກຕຳເຂົ້າຍັງຢູ່ຄືເກົ່າທ່ານຜູ້ຊົມເນາະ ເຫັນບໍ່? ຄົກຕຳເຂົ້າຍັງຄືເກົ່າ ແຕ່ວ່າຄົນບໍ່ຢູ່. ເປັນໝູ່ບ້ານຮ້າງ ປະມານ 2 ປີນີ້ແຫຼະ ອ້າຍເພິ່ນວ່າ ຫຼັງຈາກປະປະມານ 2 ປີ. ຢູ່ ນົກ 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 ໂອ້ ໃຈຫາຍວາບເລີຍ ສຽງນົກບິນ ນຶກວ່າອີ່ຫຍັງ. ໂອ້ ໃຈຫາຍວາບພີ່ນ້ອງ. ໂອ້ໂຫ ພຸ້ນ ທາງເຮົາລົງມາເດ້ພຸ້ນ. ໄປເນາະ. ໂອ້ຍ ເຮືອນຫຼັງໃຫຍ່ຫຼັງໂຕທ່ານຜູ້ຊົມເນາະ. ໄປເບິ່ງເຮືອນຄົວເພິ່ນ ເຮືອນຄົວບ່ອນເຮັດຢູ່ເຮັດກິນມາໄດ້ນີ້ເດ້. ນີ້ ເຫັນບໍ່ ເພິ່ນອັດໄວ້ລະ. ຮູ້ສຶກສຽວໆວ່າ ໄປຜູ້ດຽວນີ້. ເອົ້າ ມັນສຽງຫຍັງວະ? ງຽບອີ່ຫຼີ. ໂອ້ໂຫ ດຽວມີໂອກາດເນາະ ເຮົາຍັງຊິມາອີກຊຸດໃໝ່ເນາະ. ເຮົາຊິມານອນຢູ່ນີ້ ແຟນທີມງານເຮົາຊິມານອນຢູ່ບ້ານຮ້າງນີ້ ແລ້ວເຮົາຊິຖ່າຍບັນຍາກາດໃນຍາມຄ່ຳຄືນເນາະທ່ານຜູ້ຊົມ ຖ່າຍຍາມຄ່ຳຄືນເນາະ. ອັນນີ້ເຮົາມາຍາມກາງເວັນນັ້ນ ດຽວມື້ໜ້າເຮົາຊິມາກາງຄືນອີກ ເຮົາຊິມານອນຢູ່ນີ້ຄືນໜຶ່ງເນາະ ເຮົາຈັ່ງໄດ້ຖ່າຍພາບບັນຍາກາດຍາມເຊົ້າໆເລີຍທ່ານຜູ້ຊົມ. ເຄື່ອງຂອງຍັງຄົບຢູ່ ເຄື່ອງໃຊ້ຍັງຄົບຢູ່ເນາະ ແຕ່ວ່າຄົນບໍ່ຢູ່ແລ້ວທ່ານຜູ້ຊົມເນາະ. ເບິ່ງອ້ອມໆກັນໄປ. ມັນຢູ່ຕາລາງເຮືອນຕອນນີ້ເຮົາຢູ່ເນາະ. ນີ້ແຕ່ກ່ອນເຮົາຍ່າງໄປທາງນີ້ ເຮົາຍ່າງໄປນີ້ ຖ່າຍຄລິບແຕ່ກ່ອນເຮົາຍ່າງໄປນີ້ ຍ່າງໄປພຸ້ນ. ແຖວນີ້ເຂົາເຈົ້າຕຳເຂົ້າເດ້ ຕຸ້ມຕຳ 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 ຕຳເຂົ້າແຖວນີ້ ຜູ້ຄົນຕຳເຂົ້ານີ້ ແຖວນີ້ນີ້. ນີ້ອອກໄປນີ້ ໄປຕໍ່ອີກທ່ານຜູ້ຊົມ. ໄປໂຊນນີ້ອີກ ເຮົາຈະໄປຮອບໝູ່ບ້ານນີ້ແລ້ວເນາະ ໄປເລາະ ບໍ່ວ່າຈະເປັນທາງຫຼັງທາງໜ້າເນາະ ໄປໃຫ້ທົ່ວເລີຍ. ແຕ່ວ່າຫຍ້າເຕັມເດີພີ່ນ້ອງເດີ ເບິ່ງເອົາຫຍ້າ ຄວາມສູງ ຫຍ້າ ໂອ້ ມີແຕ່ຫຍ້າເຕັມຢູ່ນີ້. ນີ້ ສາຍນີ້ທ່ານຜູ້ຊົມເນາະ ມີເຮືອນຄົວເພິ່ນນີ້. ພຸ້ນ ຫຼັງບັກໃຫຍ່ເລີຍ ເຫັນບໍ່? ແຕ່ຫຼັງໃຫຍ່ຫຼັງໂຕເນາະ. ໂອ້ໂຫ ເສຍດາຍເດ້ ເປັນບ້ານຮ້າງ. ອອກມານີ້ຈະເປັນເລົ້າເຂົ້າເນາະ ອອກມານີ້ເນາະ ເປັນເລົ້າເຂົ້າ. ອ້າຍເພິ່ນ ນີ້ເດ້ ຫ້ອງການ ຢ່າເບິ່ງ ສະໂມສອນເຂົາມ້າງແລ້ວ ມ້າງແລ້ວບໍ່? ໂອ້ ເລົ້າເຂົ້ານີ້ກໍປະແລ້ວເລົ້າເຂົ້ານີ້ເນາະ. ກໍໄດ້ຢາກມ້າງກໍມ້າງ ບໍ່ຢາກ ບໍ່ໄດ້ໃຊ້ແລ້ວເລົ້າເຂົ້ານີ້ເນາະ. ມ້າງໄປເຮັດຢູ່ພຸ້ນ. ຕົວໃດໃຊ້ໄດ້ກໍເອົາໄປເຮັດຢູ່ພຸ້ນເນາະ. ໂອ້ ຍັງມີໄຮ່ຢູ່ເດ້ຕິດນີ້ເນາະ. ອັນໃດໄຮ່ເຂົາເຈົ້າເດ້? ອັນໝໍນັ້ນເດ້ ໄຮ່ນັ້ນ ພວກເຮົາກັບເຈາະຢູ່ບ້ານກົກໄຮ ບ່ອນກົກໄຮ. ໂອ້ ໄຮ່ເພິ່ນຫັ້ນເນາະ. ໄດ້ຍ່າງທາງນີ້ເລີຍ. ນີ້ແຫຼະ ລົງນີ້ແຫຼະ ໄປເລີຍແລ້ວນີ້. ບໍ່ ໄປທາງນັ້ນກໍໄດ້. ລົງທາງນີ້ບໍ່ອາຈານ? ເພິ່ນພາໄປເນາະ. ໄປ ຍ່າງໂຊນນີ້. ໄປຫັ້ນບໍ່? ຈັກໜ້ອຍກ່ອນ ໄປນີ້ກ່ອນ. ຈັກໜ້ອຍເຮົາເລາະມາແຕ່ພຸ້ນໄປຫັ້ນອີກ. ໝູ່ບ້ານນີ້ກວ້າງໃຫຍ່ໄພສານເດ້ທ່ານຜູ້ຊົມເອີຍເນາະ ຕອນເຂົາຍັງຢູ່ ແຕ່ດຽວນີ້ເປັນບ້ານຮ້າງແລ້ວເນາະ. ກວ້າງເດ້ໝູ່ບ້ານນີ້ເດ້ ຢູ່ບ່ອນນັ່ງຍັງຄືເກົ່າຄືເດີມເນາະ. ແຕ່ກ່ອນເຫັນຫີນໂຄໂລ ໂຄໂລ ໂຄໂລແຖວນີ້ ນີ້ບໍ່ເຫັນແລ້ວ ຫຍ້າປົກໝົດແລ້ວຫີນ. ຫຍ້າປົກແລ້ວ. ສ່ວນເຮືອນໄມ້ແບບນີ້ມັນກໍເພພັງໄປແລ້ວເນາະທ່ານຜູ້ຊົມ ເພາະວ່າ 2 ປີປາຍແລ້ວເພິ່ນປະນີ້. ເຮືອນແບບໄມ້ ໄມ້ໄຜ່ນີ້ກໍເພໝົດແລ້ວ ໄປໝົດແລ້ວ. ແຕ່ເຮືອນໄມ້ແບບນີ້ຍັງດີເລີຍນີ້ ສະພາບເດີມເລີຍ. ໄປທາງນັ້ນກໍໄປ. ຮະ? ຮະ? ໂອ້ຍ ຂ້ອຍຖາກຈັບຕົວໜຶ່ງແຫຼະ ຂ້ອຍຈັບຕົວໜຶ່ງແຫຼະ ຖາກຢານີ້ ຢານີ້ຕົວໜຶ່ງແຫຼະ ຖາກຈັບຂ້ອຍ. ຂ້ອຍເບິ່ງ ເປີດເບິ່ງ ໂອ້ ຖາກ ໄປເລີຍນະ ຖາກກະຢ່າມັນນະ. ນີ້ມະເຂືອເນາະ. ໂອ້ ມີມະເຂືອອີກຢູ່ນີ້. ມະເຂືອເກີດເອງເນາະ. ໂອ້ ຫຼັງບັກໃຫຍ່ນີ້ ໄປແລ້ວ ອັນນີ້ທະລຸໄປແລ້ວນີ້. ເຮືອນໄມ້ໄຜ່ນີ້ ນີ້ມະເຂືອເປັນໝາກເລີຍນີ້ ເຫັນບໍ່? ເປັນໝາກເລີຍເດ້ມະເຂືອນະ. ນີ້ແຮ່ງຍາກຂອງໝໍນີ້. ໃຜ? ຍັງບໍ່ທັນເຮັດນີ້ ມາລົງ. ໂອ້ ອັນນີ້ກໍ ຍັງບໍ່ທັນເຮັດນີ້. ກຽມເຮັດໂລງບໍ່ນີ້ ໄມ້? ກຽມເຮັດໂລງ ບໍ່ທັນໄດ້ປະກອບເນາະ. ບໍ່ທັນປະກອບ. ໂອ້ ສະແດງວ່າໄມ້ໂລງນີ້ຕ້ອງມີທຸກຫຼັງເຮືອນໄດ້ແມ່ນບໍ່? ຂອງໃຜຂອງມັນ. ຫັ້ນແຫຼະວ່າ ເຮືອນໄດ້ ມີຜູ້ແທ້ ຜູ້ແກ່ ຜູ້ເຖົ້ານີ້ ຜູ້ເຖົ້າ ຜູ້ເຖົ້າຊະລານີ້ຕ້ອງເຮັດໄວ້ເນາະ. ເຮັດເຜື່ອ ຕອນເພິ່ນຍັງມີລົມຫາຍໃຈເຮັດເຜື່ອໄວ້ເນາະ. ອັນນີ້ ໂອ້ຍ ຕົວໃຫຍ່ອີ່ຫຼີ. ໂອ້ ຖາກຕົວໃຫຍ່ພີ່ນ້ອງ ເຂີ້ຍອອກເລີຍ. ໂອ້ ອັນນີ້ເອົາກະຕູນໜຶ່ງເລີຍ ນີ້ຖາກພີ່ນ້ອງ ນີ້ຖາກ. ໂອ້ໂຫ ນີ້ ໄປ ເຫັນບໍ່? ຖາກນີ້ ຖາກຈັບແລ້ວ. ໂອ້ໂຫ ບໍ່ມີຄວາຍ ບໍ່ມີງົວເນາະ. ເບິ່ງ ເອົາມັນອອກກ່ອນນະ ນະ. ໂອ້ຍ ຕົວໃຫຍ່ເລີຍ ຕາຍ ຖາກຫຼາຍເລີຍ. ໄປທ່ານຜູ້ຊົມ ໄປໂຊນນີ້ອີກ. ໂອ້ ມີຖາກຫຼາຍເວີຍ. ໄປເບິ່ງໂຊນນີ້ອີກ. ໂອ້ ຄັນໄດ ຍັງມີຮອດຜ້າຫົ່ມຢູ່ໃນເນາະ. ມີແລ້ວ ເທິງຖົວເທິງຜ້າຫົ່ມຜ້າແຮມນີ້ຍັງ. ມີຄົບເຄື່ອງຢູ່ນີ້ເນາະ. ແມ່ນຫຍັງອັນນີ້ ຄອກໄກ່ບໍ່ນີ້? ໝາກພ້າວຂອງເຮົາ ໝາກພ້າວ. ໂອ້ ໝາກພ້າວເຈົ້າບໍ່ນີ້? ແຕ່ສະຫວັນເນາະ. 15 ນີ້ກໍເມືອໄປນຳ. ແມ່ນຫຍັງນີ້ ຄອກໄກ່ບໍ່ນີ້? ບໍ່ແມ່ນ ທີ່ເຮືອນເຂົາເດ້. ເຮືອນຢູ່ບໍ່ນີ້? ເອີເນາະ ເຮືອນຢູ່ແບບນີ້ກໍມີ. ໄປ ໂອ້ ເຮືອນຫຼັງນີ້ງາມອີ່ຫຼີອ້າຍ ນີ້ ນີ້ຫຼັງນີ້ຍັງໃໝ່ອີ່ຫຼີ ເຮືອນຫຼັງນີ້ ນີ້ຫຼັງນີ້ຍັງໃໝ່. ໂຕນີ້ 2 ປີ 3 ປີເລີຍລະ. ລາວນອນກໍມີແຕ່ 2 ປີ. ນີ້ຫັ້ນໄດ໋. ເອີ. ເອີເນາະ ເຮືອນຫຼັງນີ້ຍັງໃໝ່ອີ່ຫຼີທ່ານຜູ້ຊົມເນາະ. ພວກນີ້ນະ ຊຸດກ່ອນຢູ່ໄດ້ 10 ປີ 11 12 ປີ. ອັນນີ້ໄດ໋. ເອີ ໄປຢູ່ກ່ອນ. ເອີ ເຮັດເຮືອນທາງນີ້ແລ້ວໄປຢູ່ທາງນັ້ນກ່ອນ. ເອີ. ບັດນີ້ເຮືອນຢູ່ພຸ້ນກໍໃຫຍ່ສ່ຳນີ້ບໍ່ ເຮືອນຢູ່ພຸ້ນຫັ້ນ? ຍັງ ຍັງບໍ່ທັນເຮັດ. ເອີ ປ້າເນາະ ຍັງໃໝ່ອີ່ຫຼີນີ້ທ່ານຜູ້ຊົມເນາະ ເຮືອນນີ້ຍັງໃໝ່ອີ່ຫຼີ ເຫັນບໍ່ ຕັ້ງໃສ່ໂງ່ນຫີນ ນີ້ຕັ້ງເສົາໃສ່ໂງ່ນຫີນເລີຍນີ້ ຕັ້ງເສົາໃສ່ໂງ່ນຫີນເລີຍ ຍັງໃໝ່ງາມໆເລີຍ ຢ້ຽມເລີຍເຮືອນຫຼັງນີ້. ໂອ້ຍ ຕົກຂຸມເລີຍ ໂອ້ຍ ໂດນຂຸມເລີຍພີ່ນ້ອງ. ກົກພ້າວຍັງຢູ່ຄືເກົ່າຢູ່. ຫຍັງ? ໂອ້ ໂດຣນໄປແລ້ວ ໂດຣນບິນແລ້ວ ໂດຣນບິນແລ້ວ ໂດຣນສຳຫຼວດແລ້ວ. ໂດຣນມັນໜັກຂຶ້ນແລ້ວ. ໂອ້ ເຈັບຕີນວະ ໄປຕົກຂຸມ. ນີ້ທາງຫຼັງບ້ານທ່ານຜູ້ຊົມເນາະ. ອັນນີ້ກາງຄືນຍັງເຂົາຫຼິ້ນກັນເດ້. ຮະ? ອັນນີ້ຄືຢູ່ບ້ານກັນ ກາງຄືນຕອນເຂົາເຈົ້າໄປໝູ່ບ້ານ ຢູ່ບ້ານຍັງບໍ່ທັນເຂົານອນ. ເອີ. 11 12 ໂມງເຂົານອນ. ແມ່ນ. ກໍມາຫາປາຫາປູ ຍັງໄປຫຼິ້ນ ຢູ່ເຮືອ ຢູ່ຖຽງນີ້ ແລ້ວກິນເຂົ້າກິນນ້ຳກໍນອນ. ນອນແລ້ວບໍ່ໄປໃສເນາະ. ເອີ. ເບິ່ງ ຫຍ້າຫົກ ຫຍ້າຊ່ອງເປກ ມັນຖ້ວມໝົດເນາະ ເຕັມເນາະ. ເອີ. ເຕັມແລ້ວຫຍ້າມັນ. ຫຍ້າຖ້ວມເບິດແລ້ວເນາະ. ເອີ. ຮະ? ເອີ ເອີ ບັນຍາກາດເພິ່ນເອົາເນາະ ບັນຍາກາດບ້ານຮ້າງ ຕອນກາງເວັນເດ້ນີ້ພີ່ນ້ອງເນາະ. ຄັນຕອນກາງຄືນນີ້ຈັກຊິສ່ຳໃດ. ໂອ້ ພາກຢູ່ແລ້ວເຮົານີ້ ທາງລົງສີລະມັງ ນີ້ທາງລົງທ່ານຜູ້ຊົມ ມີຕົ້ນໄມ້ໃຫຍ່ເລີຍ ເຫັນບໍ່? ປໍ ຕົ້ນໄມ້ໃຫຍ່ຂະໜາດເຂດນີ້ນະ. ເດ້ ເບິ່ງເອົາ ເຂົາຕັ້ງເສົາ ເຫັນບໍ່? ຕັ້ງໃສ່ໂງ່ນຫີນ ຕັ້ງເສົາໃສ່ໂງ່ນຫີນເລີຍເດ້ນີ້ເດ້. ໃໝ່ໆດີເດ້ ເຮືອນຫຼັງນີ້ເດ້. ໂດຣນເຫລອ? ໂດຣນ ເອີ ແມ່ນ. ເຂົ້າຕາລາງເລີຍ ເຂົ້າຕາລາງເຮືອນໄປເລີຍພີ່ນ້ອງ ເຂົ້າຕາລາງເຮືອນແລ້ວ. ໂອ້ ອັນນີ້ໃສ່ເສົາເວີຍ ໃສ່ເສົາ ເຂົ້າຕາລາງເຮືອນ ເຮືອນຄົວເພິ່ນນັ້ນນີ້ເນາະ. ໂອ້ ຍັງເອົາປາເດ້ນີ້ ຍັງເອົາປາທ່ານຜູ້ຊົມເນາະ. ໄປ ໂອ້. ອັນນີ້ຄືຈຸດຕຳເຂົ້າທ່ານຜູ້ຊົມເນາະ ຈຸດຕຳເຂົ້າລວມໝູ່ບ້ານ ຈຸດຕຳເຂົ້າ. ເຮົາມາໃນຊ່ວງນັ້ນທ່ານຜູ້ຊົມເນາະ ຊ່ວງນັ້ນ ຊ່ວງເຮົາມາຢູ່ນີ້ແຫຼະ ຫຼານນ້ອຍເຂົາເຈົ້າຕຳເຂົ້າຫຼາຍໆຄົນຢູ່ນີ້. ແຕ່ກ່ອນຢູ່ນີ້ແຫຼະ ຕຸ່ມຕ່ຳ ຕຸ່ມຕ່ຳ ຕຸ່ມຕ່ຳ. ຮະ? ຂອງການເກັບຊ່ວຍນີ້. ໂອ້ ຈຸດສູນລວມການຕຳເຂົ້າທ່ານຜູ້ຊົມເນາະ. ນີ້ຄືຈຸດເພິ່ນເນາະ ສາກຍັງຢູ່ຄືເກົ່ານີ້ ສາກ ຄືເກົ່າແລ້ວ. ທາງນີ້ເປັນຫຍັງເນາະ? ຕົວເບ້ຍ ຕົວຕ່ອຍ. ເບິ່ງສາກນີ້ຄືເກົ່າເນາະ. ມື້ນີ້ໄດ້ມາບ້ານຮ້າງເນາະ ມີໂອກາດໄດ້ມາບ້ານຮ້າງພີ່ນ້ອງ ຢູ່ກົ້ນເຫວລຶກ ມາເບິ່ງສະພາບສາກຕຳເຂົ້າຍັງຄືເກົ່າທ່ານຜູ້ຊົມເນາະ ເຫັນບໍ່? ນີ້ ແຕ່ກ່ອນຕຸ່ມຕ່ຳ ຕຸ່ມຕ່ຳ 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 ໄດ້ເຂົາຕຳຢູ່ນີ້ເດ້ ເປັນຈຸດສູນລວມເຂົາເຈົ້າໄດ້ ເບິດບ້ານເດ້ ຕຳຢູ່ນີ້ ແລ້ວເຂົາເຈົ້າເອົາໄຟຟ້າມາໃສ່ຢູ່ນີ້ເນາະ ໃຫ້ມັນຮຸ່ງນີ້ ໃສ່ດອກໄຟຢູ່ນີ້ ເຂົາເຈົ້າໃສ່ໄດດອກ ໄດວິນາໂມຫັ້ນແຫຼະ ໃສ່ໄດວິນາໂມມາຈຸ່ມໃສ່ນ້ຳຫັ້ນ ຍິບໆໆໆຢູ່ດອກໄຟ ແຈ້ງແດ່ບໍ່ແນ່ ແຈ້ງແດ່ບໍ່ແນ່ເດ້ທ່ານຜູ້ຊົມເນາະ. ໂອ້ ສະພາບຍັງເໝືອນເດີມເລີຍ ສາກຕຳເຂົ້າຍັງງາມເລີຍທ່ານຜູ້ຊົມເນາະ. ຈຸດສູນລວມ ນີ້ກະພາກະຍັງໝົດນີ້ ເຂົາຍັງບໍ່ເອົາໄປເນາະ. ໂອ້ ເຮືອນກໍມີແຕ່ຫຼັງງາມໆ ເບິ່ງກ້ອນຫີນ ເຫັນບໍ່ ກ້ອນຫີນ ຫຼັງບ້ານມີແຕ່ກົກໄມ້ໃຫຍ່ໆ ທາງລົງເຊເດ້ນີ້. ນີ້ຄົກຕຳເຂົ້າຍັງຢູ່ເນາະ ນີ້ແຫຼະຄົກຕຳເຂົ້າແຕ່ກ່ອນ. ໂອ້ ແມງງອດເວີຍ ແມງງອດ ແມງງອດ. ໂອ້ ໂຕໃຫຍ່ເວີຍ ປາດແລ້ວ. ໂອ້ ເລືອດອອກແລ້ວ ທັບຄົບ. ໄປເບິ່ງຕໍ່ທ່ານຜູ້ຊົມ. ຟືນ ໂອ້ ຟືນຫຼາຍອີ່ຫຼີພີ່ນ້ອງ ຟືນກໍຍັງເນາະ ເຂົາຍັງໃຊ້ບໍ່ໝົດຟືນ ປະເລີຍ ເຫັນບໍ່ ຟືນ. ໂອ້ໂຫ ໃຊ້ບໍ່ໝົດເລີຍກໍປະເລີຍຟືນ. ໄປຕໍ່ ໄປຕໍ່ພີ່ນ້ອງ. ເປັນໝູ່ບ້ານທີ່ອຸດົມສົມບູນ ທ່ານຜູ້ຊົມ ໝູ່ບ້ານຫາຢູ່ຫາກິນສະບາຍຕາມທຳມະຊາດເລີຍ ຕາມນ້ຳເຊນີ້ແຫຼະ ປາກໍຫຼາຍເຫັນ ສະບາຍ. ສຸດທ້າຍກາຍເປັນບ້ານຮ້າງ. ໂອ້ໂຫ ນີ້ຫຼັກ ບໍ່ຈັກຊິບັນຍາຍເນາະ. ໂອ້ ໄປຕາມການເວລາເນາະ ໂຕໃດມັນຜຸກໍຜຸລົງແລ້ວທ່ານຜູ້ຊົມເນາະ ໂຕໃດຜຸລົງກໍມີແລ້ວ. ອັນນີ້ເປັນຫຼັກນະທ່ານຜູ້ຊົມ ເປັນຫຼັກ ຫຼັກທີ່ເຂົາເຈົ້າເຮັດຮີດເຮັດຄອງຕອນເຂົາເຈົ້າຍັງຢູ່ແຕ່ກ່ອນເນາະ. ອັນນີ້ຈຸດທີ່ເຂົາຜູກງົວຜູກຄວາຍຢູ່ນີ້. ເດີ່ນບ້ານ ອັນນີ້ເປັນຫຼັກເສົາ ກໍຄືເສົາໄມ້ ຕອນທີ່ເຂົາເຈົ້າເຮັດບຸນລະປືບ ຫຼືວ່າແກ່ຮີດຄອງປະເພນີຕ່າງໆ ຖ້າວ່າເອົາເປັນງົວເປັນຄວາຍ ເຂົາເຈົ້າຈະຜູກຢູ່ຫຼັກນີ້ ຫຼັກໃຜຫຼັກມັນເດ້. ຜູ້ໃດເຮັດຮີດແມ່ນຕ້ອງຝັງຫຼັກໄວ້ຂອງຕົວເອງ ແລ້ວກໍເອົາງົວຄວາຍມາຜູກໃນຫຼັກນີ້ ເວລາແກ່ຮີດຄອງເນາະ ກໍຍັງຢູ່ຫຼັກນີ້ເນາະ. ນີ້ຫຼາຍໂຕເດ້ນີ້ພີ່ນ້ອງເນາະ ເພາະວ່າບ້ານນີ້ເຂົາຢູ່ຫຼາຍສິບປີເດ້ ບ້ານນີ້. ເຫັນບໍ່ ຫຼັກນີ້ກໍຫຼາຍ ຫຼາຍຫຼັກຢູ່ ເຫັນບໍ່ທ່ານຜູ້ຊົມ. ນີ້ເປັນ ນຫຼັກທີ່ແກະຮີດຄອງນັ້ນ. ບັນຍາກາດ ໂອ້ຍ ເຕັມແຕ່ຫຍ້າພີ່ນ້ອງເອີຍເນາະ. ແຕ່ກ່ອນນະ ມີແຕ່ຜູ້ຄົນມາກມາຍຢູ່ນີ້ ດຽວນີ້ມີແຕ່ຫຍ້າເລີຍ. ໂອ້ ລົມພັດເຢັນເຮີ້ຍ ລົມເຢັນຂະໜາດ ຈ່ອຍໆຢູ່. ລົມພັດເຢັນເດີ ຢູ່ບ້ານຮ້າງນີ້ເດີ. ອໍ ເຢັນຂະໜາດທ່ານຜູ້ຊົມ. ທາງນັ້ນເປັນທາງລົງໄປຕັກນ້ຳເນາະ ຕັກນ້ຳເສ. ນີ້ເຮືອນແບບນີ້ເພເບິດແລ້ວນີ້ ເຮືອນໄມ້ຜາກະຕີນີ້ເພເບິດ. ສ່ວນເຮືອນໄມ້ແປ້ນແອ້ມນີ້ ໄມ້ແປ້ນນີ້ຍັງບໍ່ເພນີ້ ຍັງງາມຢູ່ທ່ານຜູ້ຊົມເນາະ ຍັງງາມຢູ່ໄມ້ແປ້ນ. ແຕ່ເຮືອນແບບຜາເອົາໄມ້ເຫຍເຮັດນີ້ເພເບິດແລ້ວ. ໄປຕໍ່ອີກ ໄປຕໍ່ທ່ານຜູ້ຊົມ. ໂອ້ ຫຍ້າເຕັມເລີຍ ໄປທາງໃດບາດນີ້? ກັບຄືນກ່ອນ ໄປບໍ່ໄດ້ ຫຍ້າສູງ ຫຍ້າສູງອີ່ຫຼີ. ວັງເວງຂະໜາດທ່ານຜູ້ຊົມເອີຍເນາະ ສຳຫຼວດບ້ານຮ້າງນີ້ວັງເວງຂະໜາດເດ້. ຈັກຢູ່ໃສແຫຼະທີມງານ ຈັກໄປຢູ່ໃສແຫຼະທີມງານເຮົາ. ນີ້ເຮືອນຫຼັງນີ້ບໍ່ໄດ້ໃຫຍ່ເນາະ ນີ້ເຮືອນຫຼັງໃຫຍ່. ງາມເລີຍເນາະເຮືອນຫຼັງນີ້. ໂອ້ໂຫ ມີແຕ່ຫຍ້າເຕັມເລີຍພີ່ນ້ອງ.